ແຂວງຊຽງຂວາງຕັ້ງຢູ່ທາງພາກຕາເວັນອອກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫ່າງຈາກນະຄອນຫຼວງວຽງຈັນເກືອບ 380 ກິໂລແມັດ, ທາງອາກາດ 176 ກິໂລແມັດ, ທິດຕາເວັນອອກຕິດກັບປະເທດຫວຽດນາມ, ທິດຕາເວັນຕົກຕິດກັບແຂວງຫຼວງພະບາງ ແລະ ແຂວງໄຊສົມບູນ, ທິດເໜືອຕິດກັບແຂວງຫົວພັນ ແລະ ທິດໃຕ້ຕິດກັບແຂວງບໍລິຄຳໄຊ. ມີເນື້ອທີ່ທັງໝົດ 15,992 ກິໂລຕາແມັດ. ພູມສັນຖານສ່ວນໃຫຍ່ເປັນເຂດພູດອຍ ກວມເຖິງ 90 ສ່ວນຮ້ອຍ, ສະເລ່ຍຄວາມສູງຈາກລະດັບໜ້ານ້ຳທະເລ 800 ເຖິງ 1,200 ແມັດ. ມີພູມອາກາດທີ່ເຢັນສະບາຍຕະຫຼອດປີ, ໂດຍສະເລ່ຍອຸນຫະພູມ 21 ອົງສາເຊ. ແຂວງຊຽງຂວາງປະກອບດ້ວຍເຈັດເມືອງຄື ເມືອງແປກ, ເມືອງຄູນ, ເມືອງຜາໄຊ, ເມືອງໝອກ, ເມືອງພູກູດ, ເມືອງຄຳ ແລະ ເມືອງໜອງແຮດ. ມີປະຊາກອນທັງໝົດ 273,000 ກວ່າຄົນ, ປະກອບດ້ວຍຫົກເຜົ່າ ຄື ເຜົ່າລາວ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າໄຕ, ເຜົ່າພ້ອງ ແລະ ເຜົ່າເອີດູ ທີ່ດຳລົງຊີວິດຢູ່ຮ່ວມກັນຢ່າງມີຄວາມສະຫງົບສຸກ. ຈຸດພິເສດ ແລະ ທ່າແຮງດ້ານເສດຖະກິດຂອງແຂວງ, ໂດຍອີງໃສ່ສະພາບຈຸດພິເສດທາງດ້ານທີ່ຕັ້ງພູມສັນຖານ, ເງື່ອນໄຂຕົວຈິງຂອງຊັບພະຍາກອນທຳມະຊາດ ແລະ ມູນເຊື້ອປະຫວັດສາດຂອງຊາວຊຽງຂວາງ. ອົງຄະນະພັກ ແລະ ອົງການປົກຄອງແຂວງຊຽງຂວາງ ຈຶ່ງໄດ້ກຳນົດແຜນງານອັນເປັນບຸລິມະສິດສາມດ້ານ ຄື: ໜຶ່ງ ແຜນງານສົ່ງເສີມການລ້ຽງສັດໃຫຍ່ເປັນສິນຄ້າ, ສອງ ແຜນງານສົ່ງເສີມການບໍລິການ ແລະ ການທ່ອງທ່ຽວ ແລະ ສາມ ແຜນງານການສົ່ງເສີມດ້ານອຸດສາຫະກຳປຸງແຕ່ງຜົນຜະລິດກະສິກຳ ແລະ ຊັບພະຍາກອນທຳມະຊາດ. ໃນຊຸມປີຜ່ານມາ, ເຖິງວ່າຈະປະເຊີນໜ້າກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ແຕ່ແຂວງກໍໄດ້ຕັ້ງໜ້າຂຸດຄົ້ນນຳໃຊ້ທ່າແຮງ ແລະ ຈຸດພິເສດຂອງແຂວງ, ສາມາດເຮັດໃຫ້ເສດຖະກິດຂອງແຂວງມີການຂະຫຍາຍຕົວ, ລວມຍອດ GDP ຢູ່ໃນລະດັບ 6 ສ່ວນຮ້ອຍຕໍ່ປີ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 1,622 ໂດລາສະຫະລັດຕໍ່ຄົນຕໍ່ປີ. ວຽກງານການຄ້າ ແລະ ການລົງທຶນ. ໃນການກໍ່ສ້າງພື້ນຖານໂຄງລ່າງ ແມ່ນການລົງທຶນຂອງລັດ, ມີການຄຸ້ມຄອງ ແລະ ສົ່ງເສີມການລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າສູ່ລະບຽບກົດໝາຍ, ປະຕິບັດກົນໄກການບໍລິການການລົງທຶນຜ່ານປະຕູດຽວ, ນັບມື້ນັບຄ່ອງຕົວ ແລະ ມີທ່າອ່ຽງດີຂຶ້ນ. ໃນນັ້ນແມ່ນຂົງເຂດວຽກງານກະສິກຳ ແລະ ປ່າໄມ້ ຖືເປັນທ່າແຮງຕົ້ນຕໍຂອງແຂວງ, ໂດຍສະເພາະແມ່ນສາມາດຄ້ຳປະກັນກຸ້ມຕົນເອງໄດ້ດ້ານສະບຽງອາຫານ, ໂດຍໄດ້ຮັບການຊຸກຍູ້ສົ່ງເສີມຢ່າງແຂງແຮງໃຫ້ກວ້າງຂວາງຕິດພັນກັບການປຸງແຕ່ງ ແລະ ໄດ້ສົ່ງເສີມນັກທຸລະກິດມາລົງທຶນ, ເປັນຕົ້ນແມ່ນການລ້ຽງສັດໃຫຍ່ໄດ້ມີການຂະຫຍາຍຕົວ, ການປັບປຸງແນວພັນສັດ, ປັບປຸງພືດອາຫານສັດ, ໄດ້ຫັນໄປສູ່ການລ້ຽງແບບເປັນຟາມຫຼາຍຂຶ້ນ. ອັນພົ້ນເດັ່ນແມ່ນໂຄງການລ້ຽງງົວພັນຊີ້ນ, ງົວພັນນົມຂອງນັກລົງທຶນຕ່າງປະເທດ, ລວມທັງການລ້ຽງຂອງນັກທຸລະກິດພາຍໃນ ແລະ ການລ້ຽງຂອງປະຊາຊົນແບບຄອບຄົວ. ການປູກພືດເປັນສິນຄ້າກໍມີທ່າຂະຫຍາຍຕົວເພີ່ມຂຶ້ນ ເຊັ່ນ ຂະບວນການປູກສາລີ, ໄມ້ກິນໝາກ, ຜັກປອດສານພິດ. ອັນພົ້ນເດັ່ນແມ່ນຂະບວນການປູກເຂົ້າໄກ່ນ້ອຍ, ເຊິ່ງເປັນສາຍພັນເຂົ້າໜຽວພື້ນເມືອງທີ່ມີຈຸດພິເສດສະເພາະແຕກຕ່າງຈາກສາຍພັນອື່ນໆ, ຖືໄດ້ວ່າເປັນໜຶ່ງໃນມໍລະດົກທີ່ສືບທອດກັນມານັບຕັ້ງແຕ່ອະດີດຈົນເຖິງປັດຈຸບັນ, ເຊິ່ງເປັນທີ່ນິຍົມໃນການບໍລິໂພກ, ຊື້ຂາຍກັນທັງພາຍໃນ ແລະ ເປັນສິນຄ້າສົ່ງອອກສູ່ຕະຫຼາດສາກົນ. ນີ້ກໍແມ່ນຕົ້ນຊາພັນປີ, ເຊິ່ງເປັນຕົ້ນຊາທີ່ເກີດຕາມທຳມະຊາດຢູ່ເທິງພູສັນ ເມືອງແປກ ແຂວງຊຽງຂວາງ. ຕົ້ນຊາໄດ້ຢັ້ງຢາຍສະຫຼັບຊັບຊ້ອນປົນເປຢູ່ກັບປ່າໄມ້ທຳມະຊາດ. ເປັນຊາທີ່ມີຄຸນນະພາບ, ມີຄວາມໜາແໜ້ນສູງ, ຮັບປະກັນໃນລົດຊາດ, ຊຶ່ງແຕກຕ່າງກັບຊາໃນເຂດອື່ນ, ເປັນທີ່ຕ້ອງຕາຕ້ອງໃຈໃນກຸ່ມນັກທຸລະກິດ, ໂດຍສະເພາະແມ່ນຕະຫຼາດຈີນ. ເພື່ອຕອບສະໜອງຄວາມຕ້ອງການທີ່ເພີ່ມຂຶ້ນນັ້ນ, ປະຊາຊົນຢູ່ໃນເຂດໃກ້ຄຽງໄດ້ມີການປູກເສີມໃສ່ຕາມເປີ້ນພູສັນ, ລວມເນື້ອທີ່ທັງໝົດປະມານ 400 ກວ່າເຮັກຕາ. ໃນແຕ່ລະປີສາມາດເກັບຊາສະໜອງໃຫ້ແກ່ຕະຫຼາດທັງພາຍໃນ ແລະ ຕ່າງປະເທດໄດ້ເຖິງ 600 ຫາ 800 ໂຕນ, ອັນເປັນການສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ປະຊາຊົນໃນເຂດນັ້ນໄດ້ເປັນຢ່າງດີ, ໂດຍຕິດພັນກັບການປຸງແຕ່ງ ແລະ ການບໍລິການທີ່ມີຄຸນນະພາບ. ດ້ານການທ່ອງທ່ຽວ, ແຂວງໄດ້ເອົາໃຈໃສ່ນຳພາຄຸ້ມຄອງປັບປຸງບັນດາແຫຼ່ງທ່ອງທ່ຽວທີ່ໄດ້ເປີດບໍລິການ, ຄຸ້ມຄອງສົ່ງເສີມການບໍລິການບັນດາໂຮງແຮມ, ຮ້ານອາຫານ, ຮ້ານກິນດື່ມ ເພື່ອຮອງຮັບນັກທ່ອງທ່ຽວ. ທົ່ວແຂວງມີສະຖານທີ່ທ່ອງທ່ຽວທັງໝົດ 42 ແຫ່ງ. ອັນພົ້ນເດັ່ນຂອງແຂວງກໍລວມມີມໍລະດົກໂລກໄຫຫີນ ທີ່ອົງການຢູເນສໂກໄດ້ຮັບຮອງເຂົ້າເປັນມໍລະດົກໂລກແຫ່ງທີ 3 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 10 ເດືອນກໍລະກົດ ປີ 2019 ຊຶ່ງກວມເອົາແຫຼ່ງໄຫຫີນທັງໝົດ 11 ແຫຼ່ງ. ຜ່ານການສຳຫຼວດແລ້ວ ມີໄຫຫີນທັງໝົດ 1325 ໜ່ວຍ. ແຫຼ່ງມໍລະດົກໂລກໄຫຫີນ ແມ່ນໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວປະຫວັດສາດຖ້ຳປິວເມືອງຄຳ ກໍເປັນອີກແຫ່ງໜຶ່ງທີ່ນັກທ່ອງທ່ຽວນິຍົມໄປ ເພື່ອສຶກສາຮຽນຮູ້ປະຫວັດສາດສະໄໝຕໍ່ສູ້ຕ້ານການຮຸກຮານຂອງຕ່າງຊາດ. ຖ້ຳແຫ່ງນີ້ໄດ້ກາຍເປັນບ່ອນຫຼົບໄພໃນສະໄໝສົງຄາມຂອງປະຊາຊົນໃນເຂດນັ້ນ, ຍ້ອນການໂຈມຕີທາງອາກາດໄດ້ເຮັດໃຫ້ປະຊາຊົນ ແລະ ນັກຮົບເສຍຊີວິດຢູ່ໃນຖ້ຳແຫ່ງນີ້ເຖິງ 374 ຄົນ. ນອກຈາກນັ້ນ, ຢູ່ເມືອງຄຳຍັງມີສະຖານທີ່ພັກຜ່ອນ ຣີສອດບໍ່ນ້ຳຮ້ອນ. ນັກທ່ອງທ່ຽວນິຍົມອາບ ຫຼື ແຊ່ນ້ຳອຸ່ນ, ເຊິ່ງເຊື່ອກັນວ່າການແຊ່ນ້ຳອຸ່ນຈາກທຳມະຊາດແມ່ນມີຜົນດີຕໍ່ສຸຂະພາບ. ສະຖານທີ່ທ່ອງທ່ຽວນ້ຳຕົກຕາດຄາ. ຕາດຄາຕັ້ງຢູ່ກ່ອນຮອດເທດສະບານເມືອງໜອງແຮດປະມານ 15 ກິໂລແມັດ ຕາມເສັ້ນທາງເລກ 7 ທາງແຍກເຂົ້າຫານ້ຳຕົກຕາດ ຢູ່ກາງບ້ານຄັງພະນຽງເຂົ້າໄປປະມານ 5 ກິໂລແມັດ. ສະຖານທີ່ທ່ອງທ່ຽວດ້ານວັດທະນະທຳທີ່ລືຊື່ອີກແຫ່ງໜຶ່ງຂອງແຂວງຊຽງຂວາງກໍແມ່ນວັດເພຍວັດຢູ່ເມືອງຄູນ. ສະຖານທີ່ບ່ອນສັກກາລະບູຊາແຫ່ງນີ້ກໍເປັນຈຸດແວ່ທີ່ໜ້າສົນໃຈສຳລັບນັກທ່ອງທ່ຽວທີ່ນິຍົມການກາບໄຫວ້ນະມັດສະການພະເຈົ້າອົງຕື້ ເຊິ່ງເປັນພະພຸດທະຮູບປາງມາລະວິໄສ. ດັ່ງນັ້ນ, ເພື່ອເປັນການຮອງຮັບນັກທ່ອງທ່ຽວ ພາຍຫຼັງທີ່ທົ່ວໂລກໄດ້ຜ່ອນຜັນ ແລະ ເປີດປະເທດຫຼັງການລະບາດຂອງພະຍາດໂຄວິດ-19, ຜູ້ປະກອບການດ້ານການບໍລິການກໍໄດ້ເອົາໃຈໃສ່ໃນການປັບປຸງທຸລະກິດຂອງຕົນເອງເພື່ອຕ້ອນຮັບນັກທ່ອງທ່ຽວ, ເປັນຕົ້ນແມ່ນໂຮງແຮມ, ເຮືອນພັກ, ຮ້ານອາຫານ, ສະຖານທີ່ທ່ອງທ່ຽວ. ປັດຈຸບັນທົ່ວແຂວງຊຽງຂວາງມີບ່ອນພັກ ແລະ ຮ້ານອາຫານຫຼາຍກວ່າ 330 ກວ່າແຫ່ງ. ການຄົມມະນາຄົມຂົນສົ່ງກໍມີຄວາມສະດວກສະບາຍ, ສາມາດເດີນທາງໄດ້ດ້ວຍຖ້ຽວບິນຈາກນະຄອນຫຼວງວຽງຈັນຫາຊຽງຂວາງ ແລະ ຈາກຫຼວງພະບາງຫາຊຽງຂວາງ. ສ່ວນນັກທ່ອງທ່ຽວທີ່ນິຍົມເດີນທາງດ້ວຍລົດກໍສາມາດໄປໄດ້ຫຼາຍເສັ້ນທາງ ເຊັ່ນ ທາງເລກ 7 ແຍກຈາກສາລາພູຄູນໄປຫາໂພນສະຫວັນ ແລະ ເສັ້ນທາງ D1 ຈາກບໍລິຄຳໄຊຫາໂພນສະຫວັນ. ພ້ອມນັ້ນ, ເພື່ອເປັນການເຊື່ອມຈອດເສັ້ນທາງຄົມມະນາຄົມໄປຕາມແລວທາງເສດຖະກິດຂອງປະເທດ ແລະ ພາກພື້ນ, ແຂວງໄດ້ສຸມທຶນຮອນເຂົ້າໃສ່ການກໍ່ສ້າງພື້ນຖານໂຄງລ່າງ, ສ້ອມແປງເສັ້ນທາງໃຫ້ເຊື່ອມຈອດບ້ານຕໍ່ບ້ານ, ເມືອງຕໍ່ເມືອງ ໃນທົ່ວແຂວງ, ອອກສູ່ຕ່າງແຂວງ ແລະ ຕ່າງປະເທດ, ຍົກລະດັບດ່ານສາກົນ, ດ່ານປະເພນີ ໃຫ້ສາມາດອອກສູ່ທະເລໄດ້ຢ່າງສະດວກສະບາຍ. ຂົງເຂດອຸດສາຫະກຳ ແລະ ການຄ້າ, ແຂວງໄດ້ເອົາໃຈໃສ່ສົ່ງເສີມອຳນວຍຄວາມສະດວກໃຫ້ຜູ້ປະກອບການທຸລະກິດສ້າງຕັ້ງວິສາຫະກິດຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ຕາໜ່າງການຄ້າ ແລະ ການບໍລິການຂະຫຍາຍຕົວໄປເຖິງເຂດຫ່າງໄກສອກຫຼີກ, ຂົນຂວາຍຜູ້ປະກອບການທຸລະກິດຂະໜາດນ້ອຍຫາໃຫຍ່ ທັງພາຍໃນ ແລະ ຕ່າງປະເທດ ມາລົງທຶນໃນຂົງເຂດຫັດຖະກຳ ແລະ ອຸດສາຫະກຳເພີ່ມຂຶ້ນ. ໃນຕໍ່ໜ້າ, ແຂວງຊຽງຂວາງຈະສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວ ໂດຍສະເລ່ຍໃຫ້ໄດ້ 6.8 ສ່ວນຮ້ອຍຕໍ່ປີ, ຮອດປີ 2025 ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2000 ໂດລາສະຫະລັດຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດມີການຫັນປ່ຽນຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ພື້ນຖານໂຄງລ່າງ ໃຫ້ໄດ້ຮັບການພັດທະນາຢ່າງທົ່ວເຖິງ, ໂດຍເລັ່ງໃສ່ສ້າງເທດສະບານແຂວງໃຫ້ກາຍເປັນໃຈກາງການບໍລິການເສັ້ນທາງເຊື່ອມໂຍງເສດຖະກິດການຄ້າ ຕາມແລວທາງເສດຖະກິດຕາເວັນອອກ, ຖືເອົາດ່ານສາກົນນ້ຳກັ່ນເປັນສູນບໍລິການທາງຜ່ານ ແລະ ສຶກສາສຳຫຼວດການສ້າງທາງດ່ວນວັງວຽງ-ໂພນສະຫວັນ, ໂພນສະຫວັນ-ດ່ານນ້ຳກັ່ນ. ພ້ອມກັນນີ້ກໍສຳຫຼວດຄວາມເປັນໄປໄດ້ໃນການນຳໃຊ້ລົດໄຟຄວາມໄວສູງ ເພື່ອເປັນປະຕູທາງຜ່ານເສດຖະກິດສູ່ສາກົນ. ເພື່ອເປັນການຊົມໃຊ້ທ່າແຮງບົ່ມຊ້ອນທີ່ມີຂອງແຂວງ ຈາກສະພາບແວດລ້ອມທີ່ເຕັມໄປດ້ວຍຊັບພະຍາກອນທຳມະຊາດອັນອຸດົມສົມບູນ, ບວກໃສ່ການກຳນົດແຜນນະໂຍບາຍຕ່າງໆທີ່ສອດຄ່ອງ ໃນການຄຸ້ມຄອງ ແລະ ສົ່ງເສີມການພັດທະນາເສດຖະກິດໃຫ້ນັບມື້ດີຂຶ້ນ, ມີລັກສະນະຍືນຍົງຕາມທິດສີຂຽວ ແລະ ຍັງໄດ້ສຸມໃສ່ປຸກລະດົມທຸກກຳລັງແຮງທົ່ວສັງຄົມ ໃຫ້ມີຄວາມສາມັກຄີເປັນປຶກແຜ່ນ, ຮ່ວມກັນຈັດຕັ້ງປະຕິບັດແຜນຍຸດທະສາດ ເປີດກວ້າງການພົວພັນຮ່ວມມືກັບບັນດາແຂວງ, ກໍຄືປະເທດເພື່ອນມິດ ແລະ ຫົວໜ່ວຍທຸລະກິດຕ່າງໆ ເພື່ອດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດໃຫ້ນັບມື້ເພີ່ມຂຶ້ນ. ທັງນີ້ກໍເພື່ອສ້າງສາພັດທະນາແຂວງຊຽງຂວາງໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ.